20 ມີນາ 2025 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ ສປປ ລາວເຮົາ. ເຖິງວ່າຈະເປັນນັດອຸ່ນເຄື່ອງນະ ເຊິ່ງວ່າກ່ອນນັດດັ່ງກ່າວຈະເກີດຂຶ້ນນະ ເຮົາໄປເບິ່ງສະຖິຕິການພົບກັນຂອງທີມຊາດລາວກັບທີມຊາດສີລັງກາ ຈຳນວນສີ່ນັດທີ່ຜ່ານມານະ ແອດຈະໄປໄລ່ເບິ່ງເນາະ ສີ່ນັດຫຼັງສຸດເນາະ ນັບຕັ້ງແຕ່ປີ 2013 ເປັນຕົ້ນມານະ. ເລີ່ມຕົ້ນກັນທີ່ນັດທຳອິດກັນກ່ອນເນາະ ເກີດຂຶ້ນໃນວັນທີ 4 ມີນາ 2013 ນະ ເປັນການແຂ່ງຂັນບານເຕະ AFC ເອຊຽນຄັບ ກໍເປັນທາງດ້ານທີມຊາດລາວເອົາຊະນະສີລັງກາໄປ 4-2 ນະ ເຊິ່ງວ່ານັດນີ້ທີມຊາດລາວໄດ້ປະຕູຈາກທາງດ້ານ ສຸກອາພອນ ວົງຈຽງຄຳເນາະ ປະຕູທຳອິດ ແລ້ວກໍຕໍ່ມາຈະເປັນ ວີລະຍຸດ ໄຊຍະບຸນຊູ ຕໍ່ດ້ວຍທາງດ້ານ ວຽງສະຫວັນ ໄຊຍະບູນນະ ກໍເປັນອາຈານວຽງສະຫວັນຢູ່ກອງທັບປັດຈຸບັນນີ້ນະ ເຊິ່ງເພິ່ນກໍເຊົາເຕະໄປແລ້ວ. ແຕ່ກໍປະຕູທີສີ່ມັນໄດ້ຈາກ ສັງວອນ ພິມມະເສນນະ ກໍຄືເປັນນັກເຕະລະດັບຕຳນານກັນເລີຍນະ. ທັງສີ່ຄົນນີ້ມີພຽງ ສຸກອາພອນ ວົງຈຽງຄຳເນາະ ທີ່ວ່າຍັງຫຼິ້ນຢູ່ເນາະ ທີ່ວ່າຍິງໄດ້ປະຕູໃນປີ 2013 ທີ່ຜ່ານມາ. ສ່ວນອີກສາມຄົນກໍແມ່ນເຊົາເຕະໄປແລ້ວ ສ່ວນຫຼາຍກໍຈະເປັນຫັນໂຕມາເປັນຄູຝຶກເນາະ ແລ້ວເຂົ້າໄປເຮັດວຽກສ່ວນໂຕເນາະ ທຸລະກິດຂອງຕົວເອງຫຼາຍໆຄົນເນາະ. ດຽວມາເບິ່ງຕໍ່ກັນທີ່ນັດທີສອງເນາະ ກະເກີດຂຶ້ນໃນວັນທີ 3 ພະຈິກ 2016 ເປັນການແຂ່ງຂັນບານເຕະ AFC ໂຊລິລາລິຕີນະຄັບ ເຊິ່ງວ່າລາຍການນີ້ກໍຈັດຢູ່ທີ່ປະເທດມາເລເຊຍນະ ມາເລເຊຍເປັນເຈົ້າພາບນະ. ປາກົດວ່າເປັນທີມຊາດລາວເອົາຊະນະໄປ 2-1 ເນາະ ກໍຖືວ່າທີມຊາດລາວໄດ້ປະຕູຈາກທາງດ້ານ ມຸກດາ ສຸກສະຫວັນນະ ສ່ວນວ່າປະຕູທີສອງໄດ້ຈາກການຍິງຂອງທາງດ້ານ ຄຳພັນ ສຸນທະນາໄລນະ ກໍຖືວ່າເປັນນັກເຕະທີ່ວ່າໃນລະດັບຕຳນານຂອງທີມຊາດລາວກັນເລີຍເນາະ ເພາະວ່າປັດຈຸບັນແມ່ນທັງສອງແມ່ນເຊົາເຕະກັນແລ້ວເນາະ. ໄປຕໍ່ກັນທີ່ນັດທີສາມເນາະ ເກີດຂຶ້ນໃນວັນທີ 28 ພຶດສະພາ 2019 ເນາະ ກໍເປັນການແຂ່ງຂັນບານເຕະອຸ່ນເຄື່ອງເນາະ ເປັນທີມຊາດລາວເປີດບ້ານເອົາຊະນະທາງດ້ານສີລັງກາໄປ 2-1 ເນາະ. ເຊິ່ງວ່ານັດນີ້ກໍຈັດຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ເຊິ່ງວ່ານັດນີ້ພະເອກຂອງເຮົາຈະເປັນທາງດ້ານ ວັນນະສອນ ດວງໄມຕີນະ ກອງໜ້າທີມຊາດລາວຈາກສາງນ້ອຍໃນຕອນນັ້ນນະ ທີ່ວ່າຍິງໄປໜຶ່ງປະຕູ ແລະກະສົ່ງໃຫ້ກັບເພື່ອນຮ່ວມທີມຍິງໜຶ່ງປະຕູ ຊ່ວຍໃຫ້ກັບທີມຊາດລາວພິກເອົາຊະນະສີລັງກາໄປ 2-1. ສ່ວນວ່າອີກໜຶ່ງປະຕູທີ່ວ່າທາງດ້ານ ວັນນະສອນສົ່ງໃຫ້ຍິງ ກໍຄືເປັນທາງດ້ານ ຄິດສາຄອນ ຈຳປາທອງ ຍິງໃຫ້ກັບທີມຊາດລາວໄວ້ເນາະ ນັດທີ່ວ່າເອົາຊະນະທາງດ້ານສີລັງກາໄປ 2-1 ເນາະ. ແລະກະນັດລ່າສຸດເນາະ ນັດຫຼັງສຸດທີ່ວ່າທີມຊາດລາວໄດ້ພົບກັບທາງດ້ານທີມຊາດສີລັງການະ ກໍເກີດຂຶ້ນໃນປີ 2019 ເຊັ່ນດຽວກັນນະ ກໍຈັດຂຶ້ນໃນວັນທີ 31 ພຶດສະພາ 2019 ນະ ກໍເປັນການແຂ່ງຂັນນັດອຸ່ນເຄື່ອງ ປາກົດວ່າສະເໝີກັນເນາະ ກໍຕໍ່ເນື່ອງມາຈາກນັດກ່ອນໜ້ານັ້ນເນາະ. ເຊິ່ງວ່ານັດທີ່ວ່າສະເໝີກັບທາງດ້ານສີລັງກາ 2-2 ເນາະ ພະເອກຂອງເຮົາຈະເປັນທາງດ້ານ ສຸກອາພອນ ວົງຈຽງຄຳເນາະ ທີ່ວ່າຍິງໄປຄົນດຽວສອງປະຕູ ຖືວ່າຟອມໃນຕອນປີ 2019 ມັນໂດດເດັ່ນເສຍເຫຼືອເກີນເນາະ ທາງດ້ານ ສຸກອາພອນ ວົງຈຽງຄຳເນາະ. ເຊິ່ງວ່າປັດຈຸບັນເພິ່ນກໍຫຼິ້ນໃຫ້ກັບສະໂມສອນໃນລີກຂອງປະເທດໄທນະ.